ສະບາຍດີທຸກຄົນ, ມື້ນີ້ມີເຄັດລັບຂາຍອອນລາຍມາຝາກເດີ້. ເຄັດລັບກໍຄືວ່າເອົາງ່າຍໆເນາະ, ຕ້ອງໂພສເຖິງຈະມີຄົນຊື້ ແລະ ເວລາເຮົາໂພສໄປຍັງບໍ່ມີຄົນທັກ ບໍ່ມີຄົນຊື້ຊີ້ນະ ກໍຢ່າຟ້າວໝົດນ້ອຍກຳລັງໃຈເນາະ. ເຮົາຕ້ອງຫາເທັກນິກຂຶ້ນມາເພື່ອຈະໂພສຮູບ ແລ້ວກະຕ້ອງແອັດລູກຄ້າໃໝ່ເຂົ້າມາຕະຫຼອດເດີ້. ລູກຄ້າໃໝ່ ຫຼືວ່າກຸ່ມຄົນ ກຸ່ມຕະຫຼາດໃໝ່ ປະມານມື້ລະສີ່ຫ້າຄົນເນາະ. ແລະ ເວລາການໂພສນີ້ໃຫ້ຄິດເຖິງສາມຢ່າງ, ເວລານ້ອຍໂພສນີ້ນ້ອຍຈະຄິດເຖິງສາມຢ່າງ. ໜຶ່ງ ບັນຫາຄືເງິນ, ເຮົາແກ້ບັນຫາໃຫ້ລູກຄ້າໄດ້ຄືເງິນເຂົ້າກະເປົາເຮົາເນາະ. ບັນຫາຄືເງິນມັນເປັນແນວໃດ? ເວລາເຈົ້າຊິໂພສຫຍັງກໍຢາກໃຫ້ເຈົ້າຂຽນຫົວຂໍ້ທີ່ບອກວ່າບັນຫາເຮົາ ບັນຫາແມ່ນຫຍັງ ບັນຫາແມ່ນຫຍັງ ແລະ ຮູ້ສຶກແນວໃດ, ເອົາຄວາມຮູ້ສຶກລົງໄປ. ຄືບັນຫາແມ່ນຫຍັງ ເອົາຄວາມຮູ້ສຶກລົງໄປ ແລະ ເຮົາສາມາດຊ່ອຍເຂົາເຈົ້າໄດ້. ແລ້ວກໍຂໍ້ທີສີ່ ໃຫ້ຊ່ອງທາງຕິດຕໍ່ເນາະ, ສີ່ຢ່າງ ໂອເຄ. ໜຶ່ງ ບັນຫາ, ສອງ ແມ່ນຮູ້ສຶກແນວໃດກັບບັນຫາ, ສາມ ແມ່ນເຮົາຊ່ອຍເຂົາໄດ້, ສີ່ ແມ່ນໃຫ້ບອກວ່າຊ່ອງທາງໃນການຕິດຕໍ່ຫາເຮົາເນາະ. ອັນນີ້ແມ່ນສີ່ຢ່າງ ໂອເຄ. ອັນນີ້ເຮົາຕ້ອງໂພສທຸກຄັ້ງ ຕ້ອງໃຫ້ຄິດເຖິງສີ່ຢ່າງເປັນຫຼັກໆແບບນີ້. ອັນນີ້ຄືວິທີການທີ່ແບບວ່າຫຍໍ້ທີ່ສຸດເນາະ ຫຼືວ່າມາອະທິບາຍກັນໜ້ອຍໜຶ່ງວ່າ ອັນມັນເປັນແນວໃດ ໂອເຄ. ບັນຫາຂອງຄົນຂີ້ກະແລ້ດຳ ເໝັນເຫື່ອ ໜັງໄກ່ ອັນນີ້ຄືບັນຫາ. ຮູ້ສຶກແນວໃດ? ບໍ່ໝັ້ນໃຈ, ຮູ້ສຶກອາຍທີ່ຈະຍົກແຂນແມ່ນບໍ່? ຮູ້ສຶກເວລາເຮັດວຽກກໍຫງຸດຫງິດ ອຶດອັດ ເພາະວ່າມັນມີເຫື່ອອອກຕາມກ້າມແຂນຫຍັງຊີ້ນະ. ອັນນີ້ຄືຄວາມຮູ້ສຶກແມ່ນບໍ່? ເຮົາຂຽນຄວາມຮູ້ສຶກເຂົ້າໄປ ແຕ່ບໍ່ຕ້ອງເອົາບັນຍາຍຍາວເນາະ, ເອົາແບບວ່າສັ້ນໆ ກະທັດຮັດ ເຈາະຈົງ ສຽບປຸບເຂົ້າຫົວໃຈເລີຍ. ແລ້ວກໍຫຼັງຈາກນັ້ນ ບັນຫາແມ່ນຫຍັງ? ໂອເຄ ແລະ ຄວາມຮູ້ສຶກຈັ່ງໃດ? ແລ້ວຫຼັງຈາກນັ້ນກໍບອກວ່າເຮົາສາມາດຊ່ອຍໄດ້ ກໍຄືເຊຣັມນາງງາມສາມາດຊ່ອຍທ່ານໄດ້ເນາະ. ເບີໜຶ່ງຂອງເມືອງໄທນີ້ ເຂົາເຈົ້າຊິແບບສະດຸດຄຳວ່າເບີໜຶ່ງຂອງເມືອງໄທ ໂອເຄ ສະດຸດຄຳນີ້. ຫຼັງຈາກນັ້ນເຮົາສາມາດຊ່ວຍທ່ານໄດ້ໂຕນີ້ ແລ້ວກະເຮົາກໍຊິລົງມາບ່ອນວ່າຕິດຕໍ່ຫາພວກເຮົາໄດ້ທີ່ອິນບັອກບໍ ອີ່ຫຍັງ ເຟສບຸກ ລາຍ ໄອດີບໍ. ອັນນີ້ແຫຼະສີ່ຢ່າງທີ່ເຮົາຕ້ອງໂພສເນາະ, ສີ່ຢ່າງທີ່ເວລາທຸກຄັ້ງທີ່ເຮົາໂພສ. ແລ້ວກະຮຽນແຕ່ງຮູບເອງເດີ້ ຮຽນແຕ່ງຮູບເນາະ. ຄັນວ່າໃຜຍັງບໍ່ຮູ້ ມືໃໝ່ກະສົ່ງມາ ດຽວແຕ່ງໃຫ້. ແລ້ວກໍຕ້ອງຂໍໂທດຫຼາຍໆ ສອງສາມມື້ນີ້ບີຊີເນາະ ເພາະວ່າລູກຄ້າ ບໍ່ວ່າລູກຄ້າເຊຣັມນາງງາມອີ່ຫຍັງ ເຮົາຫຼາຍລູກຄ້າເນາະ ເພາະວ່າທາງເສື້ອຜ້າອີ່ຫຍັງພ້ອມ ກໍເຂົາເຈົ້າກໍແບບນັ້ນມາ ມີຕົວແທນເຂົ້າມາໃໝ່ອີກເນາະ. ແຕ່ເຮົາກໍ ບາງຄົນເຮົາກໍບໍ່ໄດ້ແອັດເຂົ້າກຸ່ມເນາະ ເພາະວ່າບາງຄົນບໍ່ເຂົ້າໃຈພາສາລາວ ໂອເຄ ບໍ່ເຂົ້າໃຈພາສາລາວ ພາສາໄທເນາະ ກໍເລີຍວ່າເອົາໄວ້ອີກກຸ່ມໜຶ່ງ. ສະນັ້ນ ມື້ນີ້ມີເຄັດລັບດີໆແບບນີ້ມາຝາກ ໂອເຄ ໃຫ້ທຸກຄົນໄປລອງຄິດເບິ່ງວ່າເຮົາຊິໂພສແນວໃດເນາະ. ແລ້ວເຈີກັນ ຖາມໄດ້ເດີ້ ບາຍ.